າຍດີພີ່ນ້ອງ ມື້ນີ້ເຮົາຊິພາຊົມສວນກະເສດແບບປະສົມປະສານ ແບບທຸກຢ່າງລວມກັນ ໂດຍເນັ້ນແບບອໍແກນິກຟາມ ບໍ່ມີສານເຄມີ. ໄປເບິ່ງສວນຂອງຂ້າພະເຈົ້າເອງ ເລີ່ມຕົ້ນດ້ວຍນີ້ ອັນນີ້ ຫຸ່ງຄຳ ໜ່ວຍໃຫຍ່ເຫຼືອງງາມ ຫຸ່ງຄຳ. ອັນນີ້ມັນຜັກຂະ ອັນນີ້ຜັກຂະ ກໍມີໝາກເຜັດ ມີໝາກນາວ ແຊມຢູ່ລະຫວ່າງກາງ ໝາກເຜັດ ໝາກນາວ ເບິ່ງນຳກັນພີ່ນ້ອງ. ເຮົາປູກທຸກຢ່າງໃນແປງດຽວກັນ. ອັນນັ້ນສວນຜັກ ນີ້ໝາກກ້ຽງ ກ້ຽງ ຫຼືໝາກພຸກບ້ານເຮົານີ້ແຫຼະ. ເບິ່ງ ກຳລັງໃຫຍ່ເລີຍ ໃຫຍ່. ນີ້ແຊມຕົ້ນໝາກກ້ຽງ ຜັກຂະກໍມີ ຫຸ່ງ ໂອ້ ເປັນດົກຫຼາຍໝາກຫຸ່ງນະ ດົກໂຄດ. ນີ້ ອັນນີ້ກໍຜັກຂະ. ໂອ້ ເບິ່ງໝາກຫຸ່ງຕົ້ນນີ້ ເປັນແທ້ເປັນວ່າ. ແລ້ວກໍຈະມີໝາກລິ້ນໄມ້ ສັບລະຫວ່າງກາງ ໝາກລິ້ນໄມ້ ເປັນໄມ້ພັນເຕ້ຍ ເປັນໄມ້. ນີ້ຕົ້ນນີ້ນ້ອຍ ເບິ່ງໝາກຫຸ່ງຕົ້ນນີ້ ລອງເບິ່ງ ເບິ່ງຕົ້ນນີ້ນ້ອຍໜຶ່ງ ລູກເຕັມເລີຍ. ນີ້ ແຖວຫຼັງຈະເປັນຫົວສີໄຄ ສົ້ມປ່ອຍ ປູກໄວ້ ສຳລັບຫຼັກໆແມ່ນເພື່ອໄວ້ກິນ ເຫຼືອກິນເຮົາຈຶ່ງຂາຍ. ສວນໝາກກ້ຽງ ເບິ່ງ ກ້ຽງປ່ອຍ ສົ້ມປ່ອຍ ສົ້ມປ່ອຍນີ້ນະ. ຜັກອີ່ຕູ່ ເບິ່ງໜ້າຜັກອີ່ຕູ່ ກ້ຽງ ໃນສ່ວນລິ້ນໄມ້. ອັນນີ້ມັນດ້າງ ປູກແນວລະໜ້ອຍ ແຕ່ພໍໄດ້ກິນທຸກຢ່າງເລີຍ ເພື່ອໄດ້ກິນເອງ ບໍ່ໄດ້ຊື້ໝູ່. ມັນດ້າງ ເບິ່ງສວນໝາກກ້ຽງ ໜ່ວຍກຳລັງໃຫຍ່ເລີຍ ໃກ້ຈະໄດ້ເກັບລະ ກ້ຽງ. ປີນີ້ປູກເປັນປີທີ 4 ເລີ່ມເຫັນໝາກລະ. ໂອ້ ໃຫ້ຂ້ອຍມາເບິ່ງໜານຜັກນີ້ກັນ ເບິ່ງຕົ້ນໝາກບວບ ເບິ່ງໝາກຫຸ່ງຕົ້ນນີ້ພີ່ນ້ອງ ເບິ່ງໝາກຫຸ່ງຕົ້ນນີ້ ແມ່ນຫຍັງອັນນີ້ນະ. ໂອ້ ນີ້ໃກ້ສຸກລະ. ສວນທາງອີກຕໍ່ມາແມ່ນສວນປູກປະສົມກັນ ຫຼັກໆແມ່ນຕົ້ນອາໂວຄາໂດ ແລ້ວກໍມີຕົ້ນອັນນີ້ແດ່ ທຸລຽນ ຈັກຕາຍຍັງບໍ່ຮູ້ນີ້ ລອງປູກເບິ່ງ ເຫັນເຂົາວ່າລາຄາດີ. ແມ່ນໝາກກ້ຽງອະ ໂອ້ ເປັນຕາແຊບແທ້ໜ່ວຍນີ້ ໃຫຍ່ເບິ່ງ ເບິ່ງມືພີ່ນ້ອງ ເບິ່ງມື ໃຫຍ່ບໍ່? ກຳລັງເປັນເລີຍ. ເບິ່ງໝາກກ້ຽງຕົ້ນນີ້ ທຽບເບິ່ງມືຂ້າພະເຈົ້າກັບໝາກກ້ຽງ ໃຫຍ່ເຕັມເລີຍ. ປີນີ້ເປັນປີແລກ ໂຕນີ້ກໍເປັນ ອັນນີ້ບໍ່ໃຫຍ່ປານໃດ ແຕ່ໂຕນີ້ຮູ້ສຶກວ່າໃຫຍ່ອີ່ຫຼີ. ເບິ່ງມື ໜ່ວຍນີ້ມັນຫຼຸດ 2 ໂລ ໂລໜຶ່ງຂຶ້ນໄປ ໃຫຍ່ອີ່ຫຼີ. ນີ້ກ້ຽງ ໃນສວນອາໂວຄາໂດກໍມີຕົ້ນໝາກມັງກອນແຊມມາເລັກໆນ້ອຍໆ ເພື່ອໄວ້ກິນ. ເຮົາບໍ່ຫວັງວ່າຈະໄດ້ຂາຍດອກ ຫວັງໄວ້ກິນກ່ອນ ບໍ່ຫຼາຍ ມັງກອນແຊມໄວ້. ນີ້ ກິນໄປຊຸດໜຶ່ງແຫຼະ ອັນນີ້ທີ່ເຫຼືອມັນຊື່ ສຸດທ້າຍໝູ່. ນີ້ທຸລຽນ ຈັກຕາຍຈັກຍັງບໍ່ຮູ້. ໂອ້ ມີໄດ້ກິນໜ່ວຍໜຶ່ງ ມັງກອນ ເຫຼືອ ເຫຼືອ ເຫຼືອ. ໂອ້ຍ ຍັງເປັນໜ່ວຍນ້ອຍແທ້. ອັນນີ້ມັນຍອດສຸດທ້າຍແລ້ວ ເດັດໄປກິນ ເອົາ ເດັດໄປກິນ. ໂອ້ ເດັດແຊບນະ ເດັດໄປກິນ. ໄປເບິ່ງ ຄານມັນນີ້ຢູ່ນີ້ນະ ປາຄາເຮົາ ແທບຈະບໍ່ໄດ້ຊື້ຫຍັງຢ່າງເລີຍ ທຸກຢ່າງເຮົາເກັບຢູ່ສວນເຮົາແຫຼະ. ໂອ້ ຫຸ່ງກຳລັງສຸກ ດຽວມາເດັດເອົາ. ນີ້ ໂຕນີ້ຫຼາຍ ແນ່ ໂຕນີ້ໂຄດດົກເລີຍ ຈຳງ່າຍເລີຍ. ໄປ ເຂົ້າມາເບິ່ງສວນນ້ອຍ ສວນນ້ອຍອ້ອມຮົ້ວກໍເປັນໝາກບວບ ຮົ້ວເລີຍ ໂຫລະພາ. ອັນນີ້ເດັດໄປເທື່ອໜຶ່ງລະ ຢາກໝົດລະ. ໂຫລະພານີ້ກໍຂະແຍງ ຂະແຍງນະປູກຂາຍເນາະ. ບົວ ໂຫລະ ແມ່ ນານຜັກຂະແຍງ ເບິ່ງພີ່ນ້ອງ ຜັກຂະແຍງ ບໍ່ຈຳເປັນຕ້ອງປູກໃນນ້ຳ ປູກໃສ່ນານ ຄືນານຜັກກໍປູກໄດ້ພີ່ນ້ອງ. ສ່ວນນີ້ຜັກຂະແຍງ ປູກໃສ່ອ່າງ ຫຼາຍ. ນີ້ຜັກຂາວທອງ ຂາວທອງ ນີ້ໂຄງການຕໍ່ໄປ ກຳລັງປູກຢູ່. ໂອ້ ໝາກກ້ຽງຢູ່ນີ້ຫຼາຍແທ້ ສາມໜ່ວຍ. ປ້າ ເບິ່ງແຕ່ລະໜ່ວຍ ຄືດຽວເລີຍ. ນີ້ ຂະແຍງນະ ນີ້ຕັດຂາຍໄປແລ້ວນີ້ນະ. ນີ້ຜັກບົ່ວປູກໃສ່ນັ້ນ ປູກກິນເອງເຮົາພີ່ນ້ອງນີ້. ເບິ່ງ ສວນນ້ອຍໆ ເຫຼືອກິນຄ່ອຍໄດ້ຂາຍ. ພີ່ນ້ອງ ຄ່ອຍເຮັດໄປ ສວນແບບປະສົມປະສານ ແຕ່ເຮົາເນັ້ນຄືປອດສານພິດເນາະ ບໍ່ໃຊ້ສານເຄມີ. ໂອ້ຍ ມີໝາກຖົ່ວນຳພີ່ນ້ອງ ໝາກຖົ່ວ ນີ້ ໝາກຖົ່ວ ແທບຈະບໍ່ມີບ່ອນວ່າງເລີຍ. ຖົ່ວ ເບິ່ງພາບລວມ ຈົນໄປມະເຂືອ ນີ້ມະເຂືອ ເບິ່ງສວນມະເຂືອກັນເນາະ. ເຮັດ ໂອ້ ງາມຢູ່ ຫຸ່ງຄຳ ຫຼາຍຕົ້ນຢູ່ນີ້ ງາມອີ່ຫຼີ ເຮັດ ເຮັດ ນີ້ມະເຂືອ ປ່າມະເຂືອ. ຂ່າ ເຂືອ ນັ້ນແຫຼະ ຢາກຫ້ວຍແລ້ວມະເຂືອນະ. ເປັນພາບລວມພີ່ນ້ອງ ມີຕົ້ນພ້າວກໍມີເດີ ຕົ້ນພ້າວປູກໄວ້ ມີບັກສີດາ ປູກສີດາຢູ່. ນ້ອງສົນໃຈເຂົ້າມາຢ້ຽມສວນ ມາຢ້ຽມເລີຍເນາະ ລອງຮຽນຮູ້ນຳກັນ ຖ້າມີຫຍັງແນະນຳກໍຊວນແນະນຳໄດ້ເດີ ບໍ່ວ່າກັນ ຊ່ວຍກັນແນະນຳທາງທີ່ດີ ເຮັດໃຫ້ມັນດີຂຶ້ນ ງ່າຍໆ ຄືເພິ່ງຕົນເອງ ເພິ່ງພາຕົວເອງກ່ອນເຮົາ ສ້າງເສດຖະກິດຄອບຄົວ. ຂອບໃຈ.